ກໍສະບາຍດີພີ່ນ້ອງປ້ອງປາຍສູ່ຄູ່ສູ່ຄົນ ທີ່ກຳລັງຮັບຊົມໃນຕອນນີ້. ສຳລັບໂອກາດນີ້ ເຮົາຈະມາວິເຄາະເບິ່ງຄວາມເປັນໄປໄດ້ຂອງທີມຊາດລາວ ສາມາດສ້າງຜົນງານແນວໃດເນາະ ໃນນັດຕໍ່ໄປນີ້. ແລ້ວທີ່ພົບກັບທີມຊາດມຽນມາ ຖືວ່າເຮັດໄດ້ດີພໍສົມຄວນນະ, ເຖິງວ່າບໍ່ຊະນະ ແຕ່ກໍສະເໝີ ຖືວ່າດີແລ້ວສ່ຳນີ້, ເພາະມຽນມາເອງກໍເປັນທີມທີ່ແຂງ ຕິດລະດັບອາຊີເນາະ. ເຈີທີມຊາດລາວນີ້ແຍ່ງກັນຄົນລະແຕ້ມ, ເສຍດາຍສຳລັບແຟນບານມຽນມາ. ແລະ ເຮົາມາເບິ່ງນັດທີສອງຂອງທີມຊາດລາວ ຈະພົບກັບທີມຊາດຟີລິບປິນ ວັນທີ 15 ເດືອນ 4 2026 ນີ້ ເວລາ 15 ໂມງ 30 ນາທີ ຫຼືວ່າ 3 ໂມງແລງບ້ານເຮົາເນາະ. ຄູ່ແຂ່ງຂອງທີມຊາດລາວນັດໜຶ່ງທີ່ຜ່ານໄປແລ້ວນີ້ ສຳລັບທີມຊາດຟີລິບປິນຖືວ່າບໍ່ໂອເຄເນາະ, ພ່າຍແພ້ຕໍ່ທີມຊາດໄທ 5 ປະຕູຕໍ່ 1 ເລີຍທີດຽວ. ຖືວ່າເປັນໂອກາດດີສຳລັບທີມຊາດລາວເນາະ. ຂ້ອຍຕ້ອງຊະນະແນ່ໆນະ ຄິດວ່າໃນໃຈເນາະ. ຜົນງານຂອງທີມຊາດລາວເຮົາກໍຮູ້ແລ້ວ ແລະ ຜົນງານຂອງທີມຊາດຟີລິບປິນເຮົາກໍຮູ້ແລ້ວ. ສະນັ້ນເຮົາມາລອງເດົາເບິ່ງວ່າ ທີມຊາດລາວກັບທີມຊາດຟີລິບປິນນີ້ ໃຜຈະຊະນະເນາະ. ສຳລັບຂ້າພະເຈົ້າຄິດວ່າ ສປປ ລາວເນາະ ຫຼືວ່າສາທາລະນະລັດປະຊາທິປະໄຕຊົນລາວ ຢ້ຳແຄ້ນຟີລິບປິນແນ່ໆ. ປະຕູນີ້ໜ້າຈະອອກມາແບບສູສີ ສູສີນະ, ຄິດວ່າໜ້າຈະ 2-0 ບໍ ຫຼືວ່າ 2-1 ເນາະ ຫຼືວ່າ 3-1 ນະ, ເຜີໆນີ້ 8-0 ນະ. ເອົາໃຈຊ່ວຍ ເອົາໃຈຊ່ວຍນະ ລະກັນ ເຊຍລາວເນາະ ລາວສູ້ໆ. ສ່ວນອີກຄູ່ລະຫວ່າງລາຊັນຊຸດຂາວ ບໍ່ແມ່ນເນາະ ລາຊະອານາຈັກໄທ ຫຼືວ່າໄທແລນ ຈະພົບກັບທີມຊາດມຽນມາແລນນະ. ຄູ່ນີ້ໜ້າເປັນຄູ່ບິກແມັດນະ ກໍວ່າໄດ້ນະ ສຳລັບກຸ່ມ B ເຮົາ ແລະ ເປັນຄູ່ທີ່ໜ້າສົນຈອກສົນໃຈນະຄູ່ນີ້. ໄທກໍຕຶງ ມຽນມາກໍຫົດເນາະ. ຜົນງານຂອງທັງສອງທີມນີ້ກໍຮູ້ກັນແລ້ວລະ ບອກໃໝ່ກໍໄດ້ເນາະ. ສຳລັບມຽນມາແບ່ງແຕ້ມກັບລາວ ສ່ວນໄທແລນຕົບປິ່ນເບົາໆ 5 ຕໍ່ 1. ມຽນມາຮູ້ຂ່າວແລ້ວ ຊາບຊຶ້ງຕຶງໃຈແນ່ໆ. ໄທ ແລະ ມຽນມານະ ຈະດວນກັນວັນທີ 15 ເດືອນ 4 2026 ແຂ່ງລາງລາວກັບຟີລິບປິນ. ຜົນອອກມານີ້ ເຮົາມາລອງເດົາໆນຳກັນເບິ່ງວ່າ ສະກໍນີ້ໜ້າຈະອອກມາແບບສູສີ ສູສີນະ, ຄິດວ່າໜ້າຈະ 2-0 1-0 ບໍ ຫຼືວ່າ 2-1 ເນາະ. ເຜີໆນີ້ສະເໝີນະ ເປັນໄປໄດ້ນະ. ແຕ່ລາວໄທອ້າຍນ້ອງກັນເດ້ ໃຫ້ເປັນໄທລະກັນ. ສ່ວນມຽນມາເປັນປ້າເປັນລຸງນີ້ ຢູ່ໆຫັ້ນກ່ອນ. ທັງໝົດທັງມວນນີ້ເປັນພຽງການວິເຄາະທຳມະດາ ທຳມະດາເນາະພີ່ນ້ອງເນາະ, ຄືຊິບໍ່ແຕະຕ້ອງອີ່ຫຍັງຕິເນາະ. ໃຜຄິດເຫັນແນວໃດກໍສາມາດເຂົ້າມາຄອມເມັນໄດ້ເດີ ແລະ ສຸດທ້າຍ ທ້າຍສຸດນີ້ ຂໍຝາກທັງພີ່ທັງນ້ອງເຮົາ ຊາວເນັດເຮົາ ກົດໄລ້ ກົດແຊ ແລະ ກົດຕິດຕາມນຳເດີ. ຂໍຂອບໃຈ.